ສະບາຍດີທຸກຄົນ ສະບາຍດີປີໃໝ່ ປີ 2025 ແລ້ວເນາະ. ປີໃໝ່ແລ້ວ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ແນວໃດທີ່ບໍ່ດີກະໃຫ້ມັນຖິ້ມໄປນຳປີເກົ່າ ປີໃໝ່ກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ສຳລັບເລື່ອງລາວໃນຄລິບນີ້ ອ້າຍຫຼາຍຈະນຳເອົາເລື່ອງລາວຕຳນານຂອງຜີປອບມາເລົ່າໃຫ້ທຸກຄົນໄດ້ຟັງ. ຜີປອບຢູ່ຕາມທີ່ເຮົາຮູ້ນີ້ເນາະ ຜີປອບທີ່ເຮົາເຄີຍຮູ້ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່ານີ້ ຜີປອບກໍເປັນຜີຈຳພວກໜຶ່ງທີ່ຢູ່ໃນຄວາມເຊື່ອຂອງຄົນລາວ ລວມໄປເຖິງຄົນໄທ ຄົນອີສານນີ້ກໍເຊື່ອວ່າຜີປອບນີ້ມີຈິງ ໂດຍສະເພາະເຂດບ້ານນອກຊົນນະບົດ ທີ່ວ່າຫ່າງໄກສອກຫຼີກນີ້ ຈະພົບເຫັນຜີປອບຢູ່ເລື້ອຍໆເນາະ ເປັນປະຈຳເນາະ. ຜີປອບນີ້ເປັນຜີທີ່ວ່າມັກກິນຂອງດິບ ຂອງດິບຂອງຄາວ ກິນຊີ້ນສົດ ກິນເລືອດເປັດເລືອດໄກ່ນີ້ແຫຼະ ກໍກິນຫຼາຍຜິດປົກກະຕິຈາກຄົນເຮົາ. ກິນສ່ຳໃດກໍບໍ່ອີ່ມນະ ອັນວ່າຜີປອບນີ້. ແລ້ວຜີປອບນີ້ ເທົ່າທີ່ສຶກສາແລ້ວກໍຮຽນຮູ້ມາ ມີຢູ່ສອງຈຳພວກ ສອງປະເພດ. ໜຶ່ງລະແມ່ນປອບເຊື້ອ ປອບເຊື້ອທີ່ວ່າສືບທອດມາແຕ່ບັນພະບຸລຸດ ພໍ່ແມ່ຕາຍາຍເປັນປອບ ຕົກມາເຊັ່ນລູກເຊັ່ນຫຼານ ເມື່ອພໍ່ແມ່ຕາຍໄປແລ້ວກໍ ລູກຫຼານນີ້ສືບຕໍ່ ໂດຍທີ່ບໍ່ມີມື້ຈົບຈັກເທື່ອ. ສົມມຸດວ່າລຸ້ນນີ້ຕາຍໄປ ລູກຫຼານມາກໍສືບຕໍ່ໄປເລື້ອຍໆນະ ບໍ່ມີວັນຈົບສິ້ນເລີຍແຫຼະ ອັນວ່າປອບເຊື້ອນະ. ສອງມາລະແມ່ນປອບທີ່ເກີດຈາກການຮຽນຄາຖາອາຄົມ ວ່າແຕ່ກີ້ມັນມີສົງຄາມເດ້ ເຂົາເຈົ້າຮຽນວິຊາອາຄົມ ຮຽນຄາຖາອາຄົມ ເພື່ອວ່າມາປົກປ້ອງຕົນເອງໃນການສູ້ຮົບ ຢ່າງວ່າທະຫານເກົ່າ ສ່ຳນີ້ນະ ປອບທີ່ເກີດຈາກຄາຖາອາຄົມ. ເມື່ອເຮົາຮຽນໄປ ຮຽນໄປແລ້ວ ເຮັດຜິດສິນ ເຮັດຜິດຂໍ້ຫ້າມ ຕາມຄູບາອາຈານເຮົາໄດ້ບອກໄວ້ນະ ຜູ້ຮຽນນະ ເຮັດໃຫ້ກາຍໄປເປັນປອບກໍມີ. ອີກແນວໜຶ່ງລະແມ່ນ ອີກຢ່າງກະ ຜູ້ຮຽນວິຊາອາຄົມ ແລ້ວໄປໃຊ້ແນວທາງທີ່ວ່າຜິດ ໄປໃຊ້ທຳຮ້າຍຜູ້ອື່ນ ເມື່ອຊ່ວງທີ່ເຮົາດວງຕົກ ດວງຕົກ ຈິດຕົກ ຊ່ວງທີ່ເຮົາອ່ອນເພຍລົງ ໃນເວລາເຮົາແກ່ນັ້ນ ຄາຖາອາຄົມທີ່ເຮົາຮຽນມານີ້ກໍຍ້ອນເຂົ້າມາໂຕເຮົາ ເຮັດໃຫ້ຄວບຄຸມບໍ່ໄດ້ ແລ້ວກໍເຮັດໃຫ້ກາຍໄປເປັນປອບກໍມີຫຼາຍ ກໍມີຫຼາຍເນາະ ແບບນີ້ກໍມີ. ຜີປອບເປັນຜີທີ່ບໍ່ມີຕົວຕົນ ເຊິ່ງມັນອາໄສຢູ່ຕາມຮ່າງກາຍຂອງຄົນນີ້ອອກຫາກິນ. ແລ້ວຜີປອບນີ້ມັກກິນ ມັກເຂົ້າຄົນເວລາທີ່ດວງຕົກ ຈິດຕົກ ເຊັ່ນວ່າຜູ້ເຖົ້າຜູ້ແກ່ ມັກເຈັບມັກປ່ວຍ ເວລາມັນໄຂ້ມັນນີ້ ເວລາໄຂ້ແດ່ ເປັນຫັ້ນເປັນນີ້ແດ່ ເຈັບອອດໆແອດໆນີ້ ຜີປອບມັນຮູ້ ແລ້ວມັນເຂົ້າໄປຊ້ຳໂລດເນາະ ເຂົ້າໄປຊ້ຳ ເຂົ້າໄປກິນ ແລ້ວຄົນທີ່ຖືກຜີປອບເຂົ້ານີ້ ຜີປອບນີ້ກໍຈະຄ່ອຍກັດກິນເຄື່ອງໃນ ຕັບໄຕໄສ້ພຸງຢູ່ຂ້າງໃນພຸ້ນ ເຮັດໃຫ້ນອນແລ້ວກໍຕາຍໄປເລີຍ ນອນແລ້ວກໍແບບອາການນອນແລ້ວກໍໄຫຼຕາຍໄປເລີຍ ໂດຍທີ່ບໍ່ຮູ້ສາເຫດ ແບບຂ້າງນອກທີ່ບໍ່ມີບາດແຜເລີຍ ນອນແລ້ວກໍໄຫຼຕາຍໄປແບບນີ້. ແລ້ວອາການຂອງຄົນຖືກຜີປອບເຂົ້ານີ້ກໍມີຫຼາຍ ມີລັກສະນະແຕກຕ່າງກັນອອກໄປ. ບາງຄົນກໍວ່າ ເມື່ອຜີປອບເຂົ້າກໍມີອາການດຸຮ້າຍ ຮ້ອງຂໍກິນເລືອດ ຂໍກິນຂອງດິບຂອງຄາວ. ບາງຄົນກໍ ເມື່ອຜີປອບເຂົ້າແລ້ວກໍນອນປ່ວຍ ເປັນຄືເຮົາ ເປັນໄຂ່ທຳມະດານີ້ແຫຼະ ແຕ່ວ່າເວລາຄົນບໍ່ຢູ່ເຮືອນ ເວລາມັນຢູ່ເຮືອນຜູ້ດຽວ ຄົນບໍ່ຢູ່ເຮືອນແລ້ວ ມັນຈະມັກລັກໄປກິນ ລັກໄປກິນຊີ້ນດິບ ລັກກິນເປັດກິນໄກ່. ແລ້ວວິທີໄລ່ຜີປອບນີ້ກະມີຫຼາຍວິທີ. ໝໍບາງຄົນກະເຮັດກະໂຮງຂັບໄລ່ອອກ ເຮັດກະໂຮງແລ້ວກະຂັບໄລ່ຜີປອບອອກຈາກຮ່າງກາຍຂອງຜູ້ຖືກຜີປອບເຂົ້າ. ເມື່ອຖ້າຂັບໄລ່ບໍ່ອອກ ເຂົາ ໝໍຫັ້ນຈະເອົາເທົາເຫຼັກແດງໆມາ ແລ້ວກະມາຢຽບໃສ່ຜູ້ອັນຖືກຜີປອບເຂົ້າຫັ້ນ. ເມື່ອເອົາເຫຼັກໄປເທົາໄຟແດງໆ ແລ້ວກະມາຢຽບໃສ່ຜູ້ອັນຖືກຜີປອບເຂົ້າຫັ້ນ ແລ້ວກະເມື່ອຜີປອບນັ້ນຖືກເຫຼັກແດງ ຖືກໝໍນັ້ນຢຽບເຫຼັກແດງໃສ່ ມັນຈະຮ້ອງ ຮ້ອງດ້ວຍຄວາມເຈັບປວດທໍລະມານ. ເມື່ອໝໍນັ້ນ ເມື່ອມັນຍອມແລ້ວ ໝໍຖາມວ່າ ແມ່ນໃຜ ມາແຕ່ໃສ? ມັນກໍຈະບອກຊື່ຂອງເຈົ້າຂອງ ເຈົ້າຂອງທີ່ມັນຢູ່ນຳຫັ້ນ. ຖ້າມັນບໍ່ຍອມບອກຊື່ນັ້ນ ໝໍກໍຈະເອົາກະໂປະໝາກພ້າວ ກະໂປະກະລາໝາກພ້າວນີ້ ອັນທີ່ເຮົາຂູດເອົາອັນໝາກພ້າວຫ້າວໄປເຮັດກະທິ ເອົາມາງວມຫົວຂອງອັນຜູ້ຖືກຜີປອບເຂົ້າຫັ້ນ ແລ້ວກະເອົາມີດອາຄົມຂອງໝໍນັ້ນຂູດ ຂູດອ້ອມ ອ້ອມກະໂປະໝາກພ້າວຫັ້ນ ແລ້ວກະປ່ອຍມັນອອກໄປຫາເຈົ້າຂອງມັນ. ເມື່ອເຮົາສົງໄສວ່າຜູ້ໃດເປັນປອບ ຊິໄປເບິ່ງຫົວນີ້ຈະກ້ານດອກ ຄືເຮົາຕັດຫົມນີ້ແຫຼະ ຫົວກ້ານອ້ອມຫົວເລີຍ. ແລ້ວແຕ່ວ່າມັນບໍ່ຄ່ອຍ ຖ້າອັນຖືກໝໍເຮັດເທົ່ານັ້ນ ມັນບໍ່ຄ່ອຍອອກມາດອກເນາະ ບໍ່ອອກມາໃຫ້ເຮົາເຫັນດອກ ມັນຢ້ານຮູ້ວ່າ ຢ້ານເຮົາຮູ້ວ່າມັນນັ້ນເປັນປອບ ກໍເລີຍມັກເກັບໂຕ. ຄົນທີ່ເປັນຜີປອບນີ້ກໍເປັນຄົນທີ່ແວວຕານີ້ເສົ້າໝອງ ແວວຕານີ້ບໍ່ຄ່ອຍມີຊີວິດຊີວາ ແລ້ວກໍບໍ່ຄ່ອຍສົບຕາກັບເຮົາດອກ ມັກຫຼົບໜ້າຫຼົບຕາ ມັກຢູ່ຜູ້ດຽວ ມັກຢູ່ງຽບໆ ຢູ່ຜູ້ດຽວ ຢູ່ໃນປ່າໃນພູເນາະ ຢູ່ຕາມໄຮ່ຕາມສວນ ບໍ່ຄ່ອຍສົບຕາກັບເຮົາ ວ່າຜູ້ໃດທີ່ເປັນຜີປອບນະ. ສຳລັບເລື່ອງລາວໃນຄລິບນີ້ກໍມີແຕ່ເທົ່ານີ້ເນາະ. ຖ້າທຸກຄົນຄິດເຫັນແນວໃດກໍຄອມເມັນໄວ້ໃຫ້ອ້າຍລາຍອ່ານແດ່. ຖ້າຜູ້ໃດບໍ່ທັນໄດ້ກົດຕິດຕາມກໍຝາກກົດຕິດຕາມກັນແດ່ເດີ ແລະເປັນກຳລັງໃຈໃຫ້ກັນໃນການທຳຄລິບຕໍ່ໆໄປ. ຂໍໃຫ້ທຸກຄົນນອນຫຼັບຝັນດີ. ບາຍບາຍ.